ສຳບາຍດີພີ່ນ້ອງ ສຳບາຍດີ FC ທຸກຄົນ ສຳບາຍດີຍາມເຊົ້າ ທີ 21 ເດີມື້ນີ້ ຊິລົງໄປຢາມໂຕ່ງເນາະ ຫຼືວ່າ ສຳບາຍດີພີ່ນ້ອງ ໄປຢາມລີ ຢູ່ຫົວນາພຸ້ນແຫຼະ ຢູ່ປາຍນາ ຢູ່ນາໄຮ່ໃຫຍ່ບ່ອນເຮົາເບີກ ເຮັດມື້ວານນີ້ ໄປຊື້ເອົາແຍງຂຽວມາ ແຍງຂຽວມາແລ້ວ ເອົາໄປໃຫ້ເຂົາຫຍິບໃຫ້ ຫຍິບຈັກກໍໂພນໃຫ້ອັນສາວອອງ ແທນບ່າວໄວພຸ້ນລະ ຫຍິບມາແລ້ວກໍເຮົາກໍມາໃສ່ ລອງເບິ່ງພີ່ນ້ອງ ມັນຊິມີປາຢູ່ບໍ່ ຫຼືວ່າບ່ອນທີ່ບໍ່ທັນລົງ ເພາະວ່ານ້ຳມັນໄຫຼເນາະ. ເຂົ້າຫຼັງຈາກ 2 ເດືອນກວ່າແລ້ວພີ່ນ້ອງ ຫຼັງຈາກຫວ່ານມານີ້ ເຮົາຫວ່ານຕັ້ງແຕ່ເດືອນ 6 ພຸ້ນລະ. ອັນນີ້ຕົ້ນຍາງນາ ເອົາມາປູກສາມຕົ້ນພີ່ນ້ອງ. ເຂົ້າກໍຕັ້ງທ້ອງແລ້ວແຫຼະພີ່ນ້ອງ. ນີ້ພີ່ນ້ອງ ນີ້ກົມໃຫຍ່ແລ້ວ ສ່ຳນິ້ວມືນີ້ ນີ້. ເດືອນໜ້າ ເດືອນ 10 ນີ້ຄືຊິອອກກົ້ມພຸ້ນລະ. ເບິ່ງແດ່ ຢູ່ໃນຄັນນານະພີ່ນ້ອງ ກໍບັກໃຫຍ່ ເຫັນບໍ່? ແປງນີ້ໄຮ່ ແປງນີ້ນະ ໄຮ່ນີ້ນະ ເຂົ້າອີເຕ້ຍແດງນີ້ນະພີ່ນ້ອງ ມັນອອກແລ້ວໄດ໋. ໂຕມັນອອກນຳກໍມີແລ້ວ ອອກຫຼາຍແລ້ວ. ແປງນີ້ນະ ອີເຕ້ຍຂາວ ອີເຕ້ຍແດງຄົນລະເຄິ່ງ. ນ້ຳບານຄັນເລີຍພີ່ນ້ອງເອີຍ. ຢາກມີຫຍ້າໃນໄຮ່ນີ້ ສູງໆ ພີ່ນ້ອງ ວ່ານັ້ນ ມັນຍິງແຂ້ວແລ້ວ ມັນທ້ອງແກ່ແລ້ວເດ້ ມັນຊິຖອດແລ້ວເດ້. ໂຕອອກນຳກໍມີ ເຫັນບໍ່ນະ? ອອກຮວງແລ້ວ. ພຸ້ນແຫຼະພີ່ນ້ອງ ຢູ່ປາຍນາພຸ້ນ ໝາກຖົ່ວເຮົາ. ຕື່ນມາກະເກືອເປັດເກືອໄກ່ ແລ້ວກະຊິເອົາງົວອອກຈາກຄອກເນາະ ແລ້ວກະເອົາມາເທຫຍ້າໂຕເຮົາກ່ຽວນະໃຫ້ກິນ ກິນຫຍ້າທີ່ກ່ຽວເບິດ ແລ້ວກະປ່ອຍກິນຕາມເດີ່ນຫັ້ນ. ອັນນີ້ເຂົ້າອີເຕ້ຍຂາວນີ້ຊິອອກຊ້າແດ່ ບໍ່ຄືອີເຕ້ຍແດງເດີພີ່ນ້ອງ ບ້ານເຮົາ ມັນຊິອອກ ຊິໄດ້ກ່ຽວກ່ອນຫັ້ນນະ. ອັນນີ້ເຮົາເຮັດທາງໄວ້ ເຮົາຊິເອົາໂຕ່ງມາໃສ່ຢູ່ ມັນຂາດ ຂາດເລີຍເຮັດທາງໄວ້ເລີຍ. ເອົາອັນຖົງຢາງມາໃສ່ ບໍ່ໃຫ້ມັນນັ້ນເຊາະ. ຊິໄດ້ພໍໂຕຢູ່ບໍ່? ປາມັນບໍ່ທັນລົງນະ ຫາກມາດັກໄວ້ ມາໃສ່ໄວ້ຊື່ໆ. ຄຶ້ມໆຢູ່ພີ່ນ້ອງ 3 ວັນ 4 ວັນລະ ບໍ່ເຫັນແສງແດດ ຕົກຍິບໆຢູ່ເດີພີ່ນ້ອງ. ດຽວນີ້ກໍ ຄືນນີ້ກໍຕົກຢູ່ເບິດຄືນ ແຕ່ແບບມັນຕົກບໍ່ແຮງເດ້. ນ້ຳເຕັມເບິດແຕ່ລະໄຮ່ ຂັງຫຼາຍກໍບໍ່ໄດ້ ມັນຖ້ວມເຂົ້າ. ວານນີ້ມັນທະລຸເລີຍນະນີ້ພີ່ນ້ອງ ມາອັດໄວ້ນະ ບ່ອນທໍ່ຫັ້ນ ພີ້ບ່ອນແຍງເຮົານະພີ່ນ້ອງ ດັກປາ. ບໍ່ມີພໍໂຕບໍ່ຈັກ. ໃສ່ກະປູຍັງໄຄເດ້ ແມ່ນອີ່ຫຼີພີ່ນ້ອງ ກະປູ ກະປູເຕັມຢູ່ ເຫັນແຕ່ກະປູພີ່ນ້ອງເອີຍ ກໍຍັງດີ ກະປູ ມີແຕ່ກະປູງາມໂຄ້ງເລີຍ ໂປ້ ສອງ ສີ່ ຫົກ ແປດໂຕ. ໄດ້ອາຫານເຊົ້າແລ້ວນີ້ ເຈັດແປດໂຕ ຖືວ່າຈ້ຳອອກມັນກໍອີ່ມແລ້ວແຫຼະ. ປາຄໍ່ນ້ອຍ ປາເຂັງກໍມີ ກະປູແຫ້ນໝົດເລີຍນະ. ປາບໍ່ລົງເນາະພີ່ນ້ອງເນາະ ເພາະວ່າຈັກມີປາບໍ່ມີ ວ່າເຫັນຢູ່ປານະ ປາບໍ່ທັນລົງ ຕ້ອນລົງດີ ເພາະວ່ານາເຮົາມັນບໍ່ມີຮ່ອງເດ້ ໃສ່ຕາມມັນທາງນາ. ໄດ້ອີ່ປູເມືອຈີ່ແລ້ວພີ່ນ້ອງ. ປີນີ້ຫວ່ານໝົດ ຢ້ານບໍ່ໄດ້ຊ່ຳ ດຳຢູ່ ຄັນຫຼຸບບໍ່ຫຼາຍກໍໄຄຢູ່ພີ່ນ້ອງເອີຍ. ເຮົາດຳນະໄດ້ຢູ່ 110 ກວ່າສອບ ແຕ່ວ່າ 110 ກວ່າສອບກໍຖືວ່າເຮົາພໍໄດ້ຈ້າງຄົນເນາະ ຈ້າງຄົນດຳ ຈ້າງຄົນກ່ຽວ ກໍຕົ້ນທຶນກໍຫຼາຍ. ເຮົາຫວ່ານພັດເຮັດກັບແມ່ດີແທັກ ຈ້າງບ່າວທີກໍຈ້າງແຕ່ໄຖຫຸດ ຖືວ່າລົດຕົ້ນທຶນລົງຫຼາຍເຕີບຢູ່. ຄັນໄດ້ 70 ສອບ ຖືວ່າບໍ່ຫຼຸບ. ໄຮ່ນີ້ແຫຼະປາຄໍ່ໃຫຍ່ນະພີ່ນ້ອງ ຈັກຊິໄປທາງໃດ ເອົາລົງມາແທງ ມັນແທງຈົນບໍ່ເຂົ້າ ເຫຼັກແທງຈົນຄົດ ສົງໄສແທງຖືກຫົວມັນ ບັກໃຫຍ່ໜຶ່ງເດ້ ຈົນຢາກຊ່ຳກະຕິກນ້ຳ ອັນກະຕຸກນ້ຳລິດນະ ໂຄໂລຢູ່. ນະ ຫຍ້າເຮົາພີ່ນ້ອງ ເຮົາກ່ຽວໄວ້. ເມື່ອແມ່ດີແທັກຈີ່ ເພິ່ນມັກຈີ່ກະປູພີ່ນ້ອງ ຈີ່ປູນາ. ເດ້ ໝ່ອງເຮົາຕັດນະພີ່ນ້ອງ ຕັດໃຫ້ມັນນັ້ນຕ່ຳລົງ. ອັນນີ້ກໍກ່ຽວມື້ວານນີ້ບໍ່ມີຫຍ້າ ກ່ຽວເອົາໃບມັນ ໃຫ້ມັນເຂົ້ານ້ຳມັນນັ້ນແຫຼະ ທ້ອງແລ້ວລະ. ແຕ່ມັນໝົດຫຍ້າໃຫ້ງົວແລ້ວເດ້. ມື້ນີ້ມັນສູງ ຢ້ານມັນລົ້ມເດ້ເນາະພີ່ນ້ອງ ເລີຍມາກ່ຽວເອົາ. ຊິບໍ່ເປັນຫຍັງ ແຕ່ວ່າກ່ຽວແຕ່ໃບມັນຊື່ໆ. ໂຕນີ້ສູງຂຶ້ນຊ່ຳໝູ່ອີກລະ. ພາພີ່ນ້ອງຊົມເຂົ້ານາຫວ່ານເນາະ 2 ເດືອນກວ່າລະ. 2 ເດືອນ 3 ເດືອນແລ້ວບໍ່ຈັກລະ. ສຽງງົວຮ້ອງພີ່ນ້ອງ ຊິໄປປ່ອຍງົວອອກມາກິນຫຍ້າກ່ຽວກ່ອນ. ກະສອບຫຍ້າເຮົາເດີພີ່ນ້ອງ ແບກມາແລ້ວມາປະໄວ້ ໃບເຂົ້າ ນາດຳສາມໄຮ່ນີ້ພີ່ນ້ອງ ງາມແລ້ວເດ້. ນີ້ກໍຫຍ້າສອງສອບຢູ່ເທິງ ຫຼືຊິແບກໄປໃຫ້ງົວ ໄດ້ແຕ່ກະປູແລ້ວ. ໄກ່ເຮົາ ເປັດພີ່ນ້ອງ ເປັດກະສອງ ຫົກໂຕ ເປັດເກົ້າໂຕເຫຼືອຫົກ ໄກ່ນະຊິມີຢູ່ປະມານ 20 30 ໄກ່ບ້ານເຮົາ ບັດກ່ຽວເຂົ້າ ພໍໄດ້ເມນູ ເຫັດເຟືອງກໍມີພີ່ນ້ອງເອີຍ. ບໍ່ພີ່ນ້ອງ ອອກຢູ່ຄູ່ມື້. ເຫັນບໍ່ພີ່ນ້ອງ? ພຸ້ນ ເນົ່ານຳກໍມີ ເຈົ້າເອີຍ ແນວກິນບ້ານເຮົາ. ເອົາຫຍ້າໃຫ້ງົວແລ້ວລະພີ່ນ້ອງ. ພຸ້ນ ເຫັນບໍ່ ມັນກິນຢູ່ພຸ້ນ ມາແມ່ເພິ່ນຍັງໜຶ້ງເຂົ້າບໍ່ສຸກຢູ່. ພຸ້ນ ນະ ສາວຈ່ອຍມາເອົາຜັກແປ້ນ ຂໍຜັກແປ້ນ ເມືອຊຸບໜໍ່ໄມ້ວ່າຊັ້ນ. ມັນລົ້ມນະ ປາດ ປາດໂລດ ເອົາໄປໃສ່ຫຼາຍໆ ໃຫ້ມັນຈັ່ງແຊບ ຜັກແປ້ນນະ ໃສ່ຊຸບໜໍ່ໄມ້ນະ ເບິ່ງ ມັນຈັ່ງແຊບ ໃສ່ໜໍ່ມັນກໍແຊບ ປາດອອກ. ງົວເຮົາກໍພຸ້ນ ມັນໄປບໍ່ໄດ້ເວີຍ. ງົວຊຸມເຈົ້າໄປກິນເທົ່າໃດງົວນະ? ພີ່ນ້ອງ ງົວເຮົາ ເຈົ້ານະຂຸດມາກິນບໍ່ ສາວຈ່ອຍ? ຂຸດມາກິນບໍ່? ໂຕມັນເປື່ອຍ ປາດອອກເບິດເລີຍ ປາດຊ່ຳມັນບໍ່ຄຸ້ມເຫງົາເດ້ ໃຫ້ມັນຍັງປະມານໜ້ອຍໜຶ່ງເດ້. ເອົາ ບໍ່ສະບາຍເຫງົາມຶງ ຕ້ອງແຮງກະແຮງ. ຊິໄປໃສມື້ນີ້ເຮີ້ຍ? ປາດເອົາເທີນ ປາດເອົາໝົດນັ້ນແຫຼະ ໂຕມັນເປື່ອຍລົງໄປນະ. ເອົາ ມຶງບໍ່ຢ້ານຄົນດອກ. ນ້ອງແຕ້ຄືບໍ່ເຫັນມີຜູ້ປະກາດ? ຈົນບໍ່ມີຫຍ້າກ່ຽວໃຫ້ງົວ ຈ່ອຍ ພິລຶກອີ່ຫຼີ. ມີທາງໄປໜຶ່ງນອນ ໝາກຫຸ່ງ ປາດໂທ້ ໂພນຢູ່ນີ້. ໃຜຢາກມາເອົາເດີ ໝາກຫຸ່ງເດີ ຢູ່ຖຽງນາພໍດີແທັກ. ເກັບພາບໄວ້ພຽງສ່ຳນີ້ພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີ.